ອັນນີ້ຄືຄົນລາວເດີ ຄົນແຂວງຄຳມ່ວນເນາະ ຖືກຈັບຕາມລິມແມ່ນ້ຳໂຂງ ຢູ່ຈັງຫວັດນະຄອນພະນົມເນາະ ໃນຂະນະທີ່ກຳລັງສົ່ງຂອງ ຖືກເຈົ້າໜ້າທີ່ລວບໄດ້ເນາະ. ມາກັນສາມຄົນ ໝູ່ປົບເພິ່ນປະ ເຫຼືອເພິ່ນຜູ້ດຽວ ເປັນຕາອີ່ຕົນເອີຍເນາະ. ນີ້ແຫຼະ ຄົນເຮົາເລືອກທາງຜິດ ຊີວິດປ່ຽນເນາະ ບໍ່ຮູ້ວ່າມື້ໃດຊິໄດ້ອອກມາ. ວິທີຫາເງິນມັນກໍມີຫຼາຍຊ່ອງທາງຢູ່ ແຕ່ຄົນເຮົາເລືອກວິທີນີ້ ວິທີທີ່ງ່າຍທີ່ສຸດ ແລ້ວກໍໄດ້ເງິນໄວ ແລ້ວກໍລວຍໄວ. ອັນນີ້ກໍບໍ່ຖືວ່າລວຍເນາະ ຈັກແມ່ນຄວາມຈິງຫຼືບໍ່ແມ່ນເນາະ ຟັງຈາກເພິ່ນເວົ້າວ່າຖືກຈ້າງມາ 10,000 ບາດ 10,000 ບາດຕໍ່ຄົນ ຫຼືແນວໃດ ອັນນີ້ກໍບໍ່ເຂົ້າໃຈເນາະ ຫຼືວ່າ 10,000 ບາດ ສາມຄົນນະ ໄດ້ເງິນ 10,000 ບາດບໍ ຫຼືຈັ່ງໃດ? ມັນໜ້ອຍໄປເດ້ສຳລັບຂ້ອຍ ເງິນ 10,000 ຈ້າງໃຫ້ຂ້ອຍຂົນຢາເປັນກະສົງເປັນກະສອບນີ້ ຂ້ອຍບໍ່ເອົາເລີຍເດ້. ລະດັບແສນຂຶ້ນໄປ 2-3 ແສນ 5 ແສນ ເອົາຢູ່. ມູນລະຄ່າຂອງຢານີ້ມັນເປັນສິບໆລ້ານເນາະ ຫຼາຍລ້ານບາດເນາະ ບໍ່ແມ່ນນ້ອຍໆ ບໍ່ແມ່ນຖືກໆເດ້. ຖ້າວ່າເຂົາຈ້າງມາອີ່ຫຼີໃນເງິນ 10,000 ບາດນີ້ ຖ້າເປັນຂ້ອຍນີ້ ຂ້ອຍບໍ່ເລືອກ ແລະ ຂ້ອຍກໍບໍ່ເອົາເນາະ ເພາະເງິນ 10,000 ບາດນີ້ ຢາເປັນກະສອບນີ້ບໍ່ຄຸ້ມຄ່າເນາະ. ນອກຈາກເວົ້າກັນເລື່ອງເງິນແສນໂລດ ຢາລະດັບນີ້ນະ. ດຽວນີ້ກະໄວລຸ້ນທັງຫຼາຍກະຫາກິນຕາມແມ່ນ້ຳຂອງ ຕາມແນວຊາຍແດນ ຫຼືວ່າເຮັດແນວຜິດກົດໝາຍກະຫຼາຍເນາະ ຊຸມື້ນີ້. ບໍ່ວ່າແຕ່ໄວລຸ້ນ ຜູ້ເຖົ້າ ຜູ້ເຖົ້າກໍມີຢູ່ເນາະ ແຕ່ວ່າໜ້ອຍເນາະ. ຜູ້ໃຫຍ່ ສ່ວນຫຼາຍຊິເປັນເດັກໄວລຸ້ນຂຶ້ນໃໝ່ເນາະ ທີ່ວ່າສົ່ງຂອງສົ່ງຫຍັງ ຮັບງານບິນຈາກລາວໄປໄທເນາະ. ຢານີ້ເຂົາເຂັ້ມງວດຫຼາຍເນາະ ໂອກາດລອດໜ້ອຍເນາະ. ແຕ່ວ່າລົດນີ້ ລົດຈັກ ລົດຖອກ ລົດເຖື່ອນນີ້ ໂອກາດລອດນີ້ສູງ ເພາະເຂົາບໍ່ໄດ້ເຂັ້ມງວດກັບເລື່ອງພວກນີ້ເນາະ. ບາງທີເຂົາກໍປ່ອຍຜ່ານໄປ ບາງທີກໍບາງກຸ່ມບາງພື້ນທີ່ກໍຈ່າຍສວຍໃຫ້ເຈົ້າໜ້າທີ່ໄປເນາະ ກໍລອດໄປ. ແຕ່ວ່າຢານີ້ຄືບໍ່ໄດ້ເລີຍເນາະ ລິດລອດບໍ່ໄດ້ເລີຍ. ຄືເຫັນນີ້ຄືປັບຢ່າງດຽວ ເຂົ້າໄປກິນເຂົ້າແດງຢ່າງດຽວເລີຍ.